ນະ ຄືເຮົາລົງໄປຊີ້ແຫຼະ ຢ່າງທີ່ແລກມັນກໍຊິເຫັນຢູ່ບໍ່ຮອດ 20-30 ຄົນບໍ່. ຂໍຖາມອ້າຍເດ້ ອັນນັ້ນ ຄືເຮົາມາສະເໜີກ່ຽວກັບເລື່ອງອັນແອັບໂຕນີ້ ອັນເອົາລົງຂາຍນີ້ ອ້າຍມີຄວາມຮູ້ສຶກຈັ່ງໃດ? ກໍຮູ້ສຶກວ່າມັນໂອເຄດີ ເພາະວ່າເປັນທາງເລືອກທີ່ອີກວິທີໜຶ່ງໃຫ້ກັບເຮົາວ່າເຮົາຢາກຂາຍລົດ ມັນກໍເພີ່ມຍອດ ເພີ່ມຫຍັງໃຫ້ມັນໄວ ໃຫ້ມັນໄດ້ຂາຍໄວວ່າຊັ້ນຊະ. ຈາກທີ່ເຮົາຈະຊ້າ ມັນກໍຈະໄດ້ຂາຍໄວກ່ອນ. ແຕ່ກໍດີ ແຕ່ບາງແອັບ ຄືມັນມີໂຕທີ່ວ່າຄືຂ້ອຍວ່າແຫຼະ ໂຕນັ້ນຫັ້ນເຮັດໃຫ້ເຮົາເອົາເງິນເຂົ້າໄປແລ້ວ ຕອນນີ້ມັນບໍ່ສາມາດ ອັນນ່າ ເຮັດຫຍັງໄດ້ເລີຍຫັ້ນນະ ຄືວ່າເງິນເຮົາຍັງຢູ່ໃນບັດຫັ້ນເລີຍຫັ້ນນະ. ແຕ່ວ່າໂຕນີ້ມາກໍຖືວ່າຊ່ວຍກັນໃຫ້ເຮົາຂາຍລົດໄດ້ໄວຂຶ້ນຕື່ມ. ປັດຈຸບັນນີ້ອ້າຍກໍມີໝູ່ອັນຂາຍລົດຂາຍຫຍັງຄືກັນບໍ່? ມີຢູ່ ມີຢູ່. ດຽວ ດຽວມີແຕ່ໃຫ້ທາງອ້າຍອັນແນະນຳເພິ່ນຕື່ມ ແລ້ວ ມີນ້ອງຮັກ ແລ້ວໂທຫານ້ອງ ແລ້ວນ້ອງຊິອອກໄປຫາເພິ່ນ. ມີນ້ອງຮັກມີຫຍັງ ທີ່ນັ້ນຢູ່ ສົ່ງໃຫ້ ສົ່ງເບີໃຫ້ ແລ້ວກໍຕິດຕໍ່ຫາເພິ່ນ ໂທຫາກັນເອົາ. ໂດຍ ມີແຕ່ໃຫ້ທາງອ້າຍເພິ່ນແນະນຳເພິ່ນຕື່ມເນາະ. ເຈົ້າ ໄດ້. ເພື່ອອັນນັ້ນ ຢ້ານວ່າເວລາເຮົາໄປ ຢ້ານເພິ່ນບໍ່ເຂົ້າໃຈ ເພິ່ນຊິວ່າ ເຮົາມາແຕ່ໃດນະ ຢາກໃຫ້ອ້າຍແນະນຳຕື່ມ. ໄດ້ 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 ວ່າມັນດີ. ຂອບໃຈ. ໄດ້ ຂອບໃຈ.